ເອົາອີກໄມ້ໜຶ່ງເນາະ ເອົາອີກໄມ້ໜຶ່ງ. ແມ່ນໆ. ຕາມຊື້ເລີຍ. ເອົ້າ ມັນຊິສ່ຳໃດ? ຂຶ້ນໄປຫຳ ຂຶ້ນໄປ. ຊື້ຈົນ ເອົາຂະໜົມຢູ່ເທິງພຸ້ນ. ຊື້ຈົນລວຍເລີຍ. ເອົາດຽວນີ້ ມາລຸ້ນເບິ່ງນຳກັນເນາະ ວ່າມັນຈະຂຶ້ນໄດ້ບໍ່? ຈັ່ງໃດລູກ ຂຽວງາມໆບໍ່? ເຮີ້ຍໆໆ ຢ່າຢອກ ຂຶ້ນໄປຂຽວ. ໂອເຄ ນິ່ງໄວ້ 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 ນິ່ງໄວ້. ເຫັນບໍ່ ລາຍມັນ ໂອ້ຍ ໂອເຄ ຈານ ຕາມເປົ້າ ສຸດຈັດ. ຈານ ງົບມີປັດໄຈ ຢາກທີ່ຈະເທຣດຕາມ ວິເຄາະໄປນຳກັນເນາະ. ເຮົາວິເຄາະຕົງ ເຮົາກໍຈັ່ງອອກຕາມເດີທຸກຄົນເດີ. ວິເຄາະບໍ່ຕົງກໍສວນໄດ້ ຫຼືວ່າເບິ່ງເອົາເນາະ. ຖ້າເປັນໄປໄດ້ໃຫ້ທຸກຄົນເບິ່ງກ່ອນເນາະ ເພາະວ່າກຣາຟຊ່ວງນີ້ມັນບໍ່ໂອເຄປານໃດນະ ມັນຢາກນິ່ງເນາະ. ດຽວເບິ່ງຫຼາຍໆກຣາຟກ່ອນ. ສະວິງແຮງຢູ່ໄດ໋ເນາະ ການທີ່ຈະ XRP ນິ່ງເດ້ຈານ XRP. XRP ຫວາ? ແມ່ນໆໆ ນິ່ງຈັດ. ໂອເຄ ໂອເຄເນາະ ງາມຢູ່ XRP ກໍງາມຢູ່. ກໍເບິ່ງ ບໍ່ຜັນຜວນ ຕາມເທັກນິກທີ່ເຮົາຖະໜັດ Indicator Moving Average Double ເນາະ ສອງເສັ້ນຄ່າສະເລ່ຍ ແລ້ວກໍ Net Volume. ໂອເຄ ເອົາສອງໂຕທີ່ວ່າຂ້ອຍຖະໜັດນີ້ເນາະ ມາ ອອກມານຳໃຊ້. ໂອເຄ ຖ້າงั้ນກະມາຈັດເລີຍເນາະ XRP ຮອບນີ້ເນາະ. ເຮົາຈະເທຣດເກັບປະມານ 10% ຫາ 20 ເນາະ 10% ຂອງ 350 ກະປະມານ 30 ເອີຍ ບໍ່ແມ່ນ 30 35 ຫຼຽນເນາະ 35 ຫຼຽນ. ມາ ໂອເຄ ໂອ້ ສະບາຍດີ ສະບາຍດີທີມງານທີ່ເຂົ້າມາເດີ ສະບາຍດີທຸກຄົນ. ຫຼັກໆເດີທຸກຄົນເດີ ຢ້ຳອີກບາດໜຶ່ງເນາະ ໃຜທີ່ຢາກເທຣດຕາມຂ້ອຍເດີ ວິເຄາະໄປນຳກັນ ຕາມໄດ້ສວນໄດ້ທຸກຄົນເນາະ ຍອມຮັບຄວາມສ່ຽງໃຫ້ໄດ້ເດ້ເນາະ. ເຮົາຕ້ອງກ້າໄດ້ກ້າເສຍເດ້ ຈັ່ງຊິໄດ້ເນາະ ລັງເລນີ້ບໍ່ໄດ້ທຸກຄົນເນາະ. ຖ້າວ່າເຮົາບໍ່ກ້າ ສະບາຍດີ ເກົາຫຼີ. ໂອເຄ ສະບາຍດີ. ບໍ່ກ້ານີ້ກໍບໍ່ເຫັນຜົນລັບທັງໝົດແຫຼະເນາະ. ມາ ໝັ້ນໃຈໃນເທັກນິກຕົວເອງເດີທຸກຄົນເດີ ວິເຄາະໄປນຳກັນ. ກຳໄລເທົ່າໃດແລ້ວອາຈານເກົາຫຼີ? ຍັງບໍ່ທັນໄດ້ອອກຈັກອໍເດີນີ້ເນາະ. ມາທຸກຄົນເນາະ ສຳລັບ ໂອເຄ ອອກກ່ອນເນາະທຸກຄົນເນາະ. ສຳລັບງົບ 350 ຫຼຽນເດີ ຂ້ອຍຈະເດີນແບບຄູນເງິນເດີ. ອໍເດີແລກຈະໄປ 10 ຫຼຽນເນາະ ອໍເດີແລກໄປ 10 ເສຍລະໄປ 20 ຄູນຂຶ້ນໄປ 40 ຄູນຂຶ້ນໄປ 80 ປະມານຫ້າໄມ້ເນາະ. ຖ້າວ່າຜ່ານຫ້າໄມ້ນີ້ ເຮົາຕິດລົບແນ່ນອນ. ຜ່ານຫ້າໄມ້ເຮົາຕິດລົບແນ່ນອນເນາະ. ດຽວມາເບິ່ງອໍເດີນີ້ເນາະ ດຽວມາເບິ່ງອໍເດີນີ້. ໂອເຄທຸກຄົນເນາະ ຕອນນີ້ນີ້ມັນລົງມາແດງເນາະ ສີ່ໄມ້ຕິດແລ້ວເນາະ. ມາ ອໍເດີນີ້ທຸກຄົນ ຖ້າວ່າບໍ່ມີຫຍັງປ່ຽນແປງ ຕາມຊື້ເລີຍ ຕາມໄດ້ສວນໄດ້ເດີທຸກຄົນເດີ. ມັນລົງມາລັກສະນະແບບນີ້ ມີໂອກາດເນາະ ມີໂອກາດທີ່ຈະຂຶ້ນໄປຂຽວໄດ້ ແຕ່ວ່າມັນກະຈົ່ງໃຊ້ໄຫວຢູ່ເນາະ. ມາ ແຕ່ວ່າເບິ່ງນຳກັນທຸກຄົນເນາະ. ອໍເດີແລກອອກໄປແລ້ວເດີ. ໂອ້ ງາມເລີຍ ອໍເດີນີ້ ງາມເລີຍ ງາມເລີຍ ງາມເລີຍ. ມາ ຂໍແຕ່ມັນບໍ່ດີດນະ. ບໍ່ສະວິງນະອາຈານ. ນີ້ມັນບໍ່ສະວິງ ບໍ່ສະວິງ ກາລັນຕີໄດ້ເລີຍ. ອໍເດີນີ້ຕີລະກາວິນເລີຍ ວິນແນ່ນອນເນາະ. ມາເບິ່ງນຳກັນ ຈັ່ງໃດກໍວິນ ອໍເດີນີ້. ໂອ້ໂຫ ທຸກຄົນເນາະ. ເອົ້າ ໂອ້ ໂອ້ຍ ຕົກໃຈເບິດ ບໍ່ແມ່ນຕິ. ໂອ້ຍ ໃຈຫາຍໝົດເລີຍຈານ. ໂອ້ຍ ຈານ ຈານ 1 ວິລົງມາ. ໂອ້ ຕາລາຍບໍ່ວ່າມື້ກີ້ນີ້ວະ ແປັບເລີຍທຸກຄົນເນາະ. ໂອເຄທຸກຄົນເນາະ ເອົ້າ ໄປໄມ້ລະນ້ອຍໆເອົາເນາະ. ເຮົາກະບໍ່ໃຊ້ງົບຫຼາຍເນາະ. ປາດໂທ້ ຄິດດີໆເດີ ມັນຢອກ ມັນຢອກ ມັນຢອກ. ມາ ອໍເດີນີ້ທຸກຄົນ ຖ້າວ່າບໍ່ມີຫຍັງປ່ຽນແປງ ຕາມຂາຍ ຂາຍເລີຍ. ຂຶ້ນມາສູງຈັ່ງຊີ້ນີ້ ໃກ້ຖານທີ່ເປັນແນວຕ້ານນີ້ມີໂອກາດເນາະ. ມາ ແຕ່ວ່າຍັງບໍ່ຈຳຄັກເດີ ອໍເດີນີ້ຍັງບໍ່ຈຳຄັກ. ໂອ້ຍ ເຮີ້ຍ ເຮີ້ຍ ປາດໂທ້ ໂອ້ ຄິດວ່າມັນຊິໄປຕາມເນັດວອລຸ່ມເນາະ ເຫັນວ່າເນັດວອລຸ່ມຊີ້ຂຶ້ນມາຊັດເຈນເນາະ ຈັດຂາຍລົງມາເລີຍ. ໂອ້ ແບບເມື່ອກີ້ດູ ລົງມາຕິ. ຊື້ເດີ ຊື້ເດີອາຈານ ຊື້. ໂອ້ຍ ໜ້າຈະບໍ່ລົງແລ້ວຕິ ອໍເດີນີ້. ໂອ້ໂຫ ຂຶ້ນ ອາຈານ ອາຈານ ເອົາແບບເມື່ອກີ້ ອາຈານ ເອົາແບບເມື່ອກີ້. ມັນແວັບເລີຍ ແວັບເລີຍ. ໂອ້ my god. ມັນບໍ່ແວັບລະເນາະ ຂຶ້ນມາສູງຈັ່ງຊີ້ກໍຍອມຄືກັນ. ໂອເຄ ບໍ່ເປັນຫຍັງເນາະ ຄືເຮົາສັງເກດເຫັນຈຸດນີ້ທຸກຄົນເນາະ. ຖ້າວ່າເສັ້ນສີສົ້ມເດີ ເສັ້ນສີສົ້ມຕັດຂຶ້ນນີ້ເນາະ. 2.3 3.3. ປິດໄມກ່ອນເດີທຸກຄົນເດີເນາະ ປິດໄມກ່ອນເດີເນາະ. ມາ ໂອເຄທຸກຄົນເນາະ ມາຄູນເງິນເດີ ຈາກ 10 ເປັນ 20 ເນາະ ອໍເດີນີ້ເນາະ. ໂອເຄ ຕາມຂາຍເລີຍ ອໍເດີນີ້ຂາຍ ຂາຍ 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 ຂາຍ. ມີໂອກາດເປັນໄປໄດ້ເນາະ ເພາະວ່າແຮງຂາຍລົງມາໃນຈຸດນີ້ລະ ເປັນແທ່ງເປັນໂຕ ອາຈານ ນ້ອງຢ້ານມັນຂຶ້ນໄປອີກ. ເອີຍ ຢ່າໄປເວົ້າຈັ່ງຊັ້ນເດ້ ດຽວມາເບິ່ງນຳກັນທຸກຄົນເນາະ. ມັນລົງມາ ປ່ອຍມັນລົງມາ ໂອກາດຢ້ານມັນລົງ ເອີຍ ຢ້ານມັນຂຶ້ນໄປອີກ. ດຽວມາເບິ່ງນຳກັນ. ບໍ່ຕ້ອງຢ້ານ ບໍ່ຕ້ອງລົງມາ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ຈັ່ງໃດກໍລົງມາ ອໍເດີນີ້. ໝັ້ນໃຈໄດ້ ຈັ່ງໃດກໍປິດແດງໄດ້ນະ ຈັ່ງໃດກໍປິດແດງໄດ້ລູກ. ມັນຍາວໆ ງາມໆ ເອີຍ ຂຶ້ນໄປ ຂຶ້ນໄປ. ໂອເຄ ເຫັນບໍ່? ສວຍ. ຈັ່ງໃດກໍໄດ້ນະ. ໂອເຄ ໄປກັນຕໍ່ ໄປກັນຕໍ່ ໄປກັນຕໍ່. ໝັ້ນໃຈ ໝັ້ນໃຈ. ປິດໄມແດ່ທຸກຄົນເນາະ ປິດໄມກ່ອນເດີ ມັນມີສຽງລົບກວນໜ້ອຍໜຶ່ງເນາະ. ປິດໄມກ່ອນ ຢ້ານຄົນອື່ນບໍ່ໄດ້ຍິນສຽງຄົນອື່ນເດ້ເນາະ. ມາ ອໍເດີນີ້ປັບເງິນມາເດີນ 10 ຫຼຽນຄືເກົ່າເດີ. ອໍເດີນີ້ທຸກຄົນ ຖາມວ່າບໍ່ມີຫຍັງປ່ຽນແປງ ຕາມຂາຍອີກບາດໜຶ່ງ ຂາຍອີກ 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 ອໍເດີນີ້ເນາະ. ສາເຫດທີ່ວ່າກົດຂາຍເດີທຸກຄົນເດີ ຖາມວ່າໃນຈຸດນີ້ເນາະ ຈຸດນີ້ນີ້ ຖາມວ່າແມ່ນຢູ່ເນາະ ເສັ້ນໂຕນີ້ຕັດຂຶ້ນເດີ ແຕ່ຂ້ອຍລອງຕາມເນັດວອລຸ່ມເດີ ອໍເດີນີ້ລອງຕາມເນັດວອລຸ່ມ. ຖ້າແຮງຂາຍມາຫຼາຍນີ້ ມີໂອກາດສະຫຼັບລົງມາໄດ້ເນາະ ມີໂອກາດສະຫຼັບລົງມາໄດ້ເນາະ ສຳລັບອໍເດີນີ້ໄດ໋. ມາເບິ່ງນຳກັນວ່າມັນຈະເປັນໄປໄດ້ບໍ່ ແຕ່ວ່າມັນກະສ່ຽງຢູ່ເນາະ ອໍເດີນີ້. ເຊື່ອໝັ້ນລູກ ລົງມາ ເຊື່ອໝັ້ນ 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 ເຊື່ອໝັ້ນລູກ ລົງມາ. ຕ້ອງໄດ້ຜົນນະ ຕ້ອງໄດ້ ອໍເດີນີ້. ມັນຄືນິ່ງແທ້ວະ ເອີຍ ຈັ່ງຊັ້ນລະບໍ. ມັນຕ້ອງເຊື່ອໝັ້ນ ເຊື່ອໝັ້ນໃນເທັກນິກຂອງເຮົາ. ກຳໄລ ຫາກະໄດ້ 28 ຫຼຽນເນາະ 28 ຫຼຽນ. ໄປກັນຕໍ່ 10 ຫຼຽນຄືເກົ່າ. ມາ ການເດີນເງິນສຳຄັນເດີທຸກຄົນເດີເນາະ ເດີນເງິນໃຫ້ເປັນເດີເນາະ. ຢ່າເຮັດ ເຮັດມີກຳໄລລະ ເດີນໄມ້ໃຫຍ່ ໄມ້ໃຫຍ່ນີ້ບໍ່ໄດ້. ໂອເຄ ອໍເດີນີ້ທຸກຄົນ ຕາມຊື້. ມັນພັກໂຕລົງມາແດງຢູ່ໃນຈຸດນີ້ລະ. ຖ້າໃນກໍລະນີທີ່ເສັ້ນໂຕນີ້ຍັງຂະໜານກັນຂຶ້ນໄປເດີ ມີໂອກາດເປັນແນວໂນ້ມຂາຂຶ້ນເນາະ. ມາ ມາລຸ້ນມານຳກັນວ່າມັນຈະຂຶ້ນໄດ້ບໍ່ ອໍເດີນີ້. ຕາມຊື້ເດີ ອໍເດີນີ້ຕາມຊື້ເດີ. ເສຍໃຫ້ມັນຂຶ້ນ. ເອົ້າ ຈັ່ງໃດ? ໂອ້ຍ ມັນຂຶ້ນໄດ້ 100% ອາຈານ. ຂຶ້ນໄດ້ແນ່ນອນ ອໍເດີນີ້. ມັນລົງມາຢອກ ມັນລົງມາຢອກ. ໂອ້ຍ ອາຈານ ຈັ່ງໃດ? ແມ່ນ ໃຈເປັນຕົກຢູ່ຕາຕຸ່ມແລ້ວເດ້ນີ້. ຂຶ້ນໄປລູກ ຂຶ້ນໄປ ໄປຕິ. ຂຶ້ນ ຂຶ້ນ. ມັນຂຶ້ນໄດ້ນະ ມັນຂຶ້ນໄດ້. ມັນຂາຍອີ່ຫຍັງວະ? ຂຶ້ນໄປຕິ. ໄປ. ໂອ້ຍ ນິ່ງເລີຍ ອໍເດີນີ້. ໂອ້ ທຸກຄົນເນາະ ມັນສະຫຼັບຢູ່ເນາະ ນິ່ງຂະໜາດເນາະ. ຖ້າວ່າມັນເປັນແທ່ງທຽນທີ່ບໍ່ມີເນື້ອທຽນແບບນີ້ ທຸກຄົນເນາະ ເຮົາກໍບໍ່ອອກກໍເປັນໄປໄດ້ນະ. ຫຼືຊິບໍ່ຄູນ ຄູນກັນໂລດ. ປັບເງິນເນາະ ທຸກຄົນເນາະ ເດີນເງິນເດີ ບໍລິຫານທຶນຂອງຕົວເອງເດີ ບໍລິຫານທຶນຂອງຕົວເອງເດີເນາະ. ມາ ອໍເດີນີ້ທຸກຄົນເນາະ. ໂອ້ ຂີ້ຫຼາຍແທ້ວະ. ຕາມຊື້ອີກ ມາ ຕາມຊື້ອີກກ່ອນບາດໜຶ່ງ ຊື້ອີກ. ໂອ້ຍ ຂຶ້ນແຮງແທ້ບາດນີ້. ມາຊື້ເຮົາຍັງໄດ້ຄູນ ຂາຍ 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 ຂາຍ. ມາ ມາ ຕາມໄດ້ສວນໄດ້ເດີທຸກຄົນເດີ ຕາມໄດ້ສວນໄດ້ ຕາມໄດ້ສວນໄດ້ເດີ. ຂໍຊື້ນຳ ມັນຊິບໍ່ສະຫຼັບຕິ. ຖ້າວ່າມັນເປັນແນວໂນ້ມຂາຂຶ້ນນະທຸກຄົນເນາະ ສອງເສັ້ນໂຕນີ້ຍັງຂະໜານກັນຂຶ້ນໄປເດີ ມີໂອກາດທີ່ຈະເປັນຂຽວໄດ້ເລີຍແຫຼະ. ເພາະວ່າມັນສະຫຼັບມາສາມ ເວົ້າເທື່ອລະຄົນນີ້ມັນສັບສົນກັນໂພດນະ. ໂອເຄ ປິດໄມໃຫ້ກ່ອນທຸກຄົນເນາະ. ຖ້າວ່າໃຜທີ່ມີສຽງລົບກວນ ປິດໄມໃຫ້ກ່ອນເນາະ. ຟັງຂ້ອຍເວົ້າກໍໄດ້ແລ້ວເນາະທຸກຄົນເນາະ. ມາ ອໍເດີນີ້ ຈັ່ງໃດກະວິນ. ແມ່ໄທຄົນຂາຍ ຂີ້ແຕກແລ້ວບໍ່ຫັ້ນ? ຕາມໄດ້ສວນໄດ້ທຸກຄົນເນາະ ວິເຄາະໄປນຳກັນເດີ. ເຮົາຕ້ອງໝັ້ນໃຈໃນເຕັກນິກຂອງຕົວເອງເນາະ ແລະ ການເດີນເງິນເດີເນາະ ບໍລິຫານທຶນເນາະ. ບໍ່ໝາຍຄວາມວ່າເຮົາມີງົບ 20 ແລ້ວເຮົາຊິເດີນ 10 ເລີຍ ບໍ່ແມ່ນເດ້ເນາະ. ຄືຂ້ອຍນີ້ມີງົບ 300 ປາຍ ຂ້ອຍເດີນໄມ້ລະ 10 ຫຼຽນເທົ່ານັ້ນເນາະ. ພາດເຮົາຈັ່ງຄູນເງິນ. ຢຸດ ຢຸດ. ໂອເຄ ອໍເດີນີ້ທຸກຄົນ ໄປກັນຕໍ່ອີກ. ອໍເດີນີ້ຊື້ ຊື້ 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 ກຳໄລຕາມເປົ້າແລ້ວ ແຕ່ວ່າໄປຕໍ່ເນາະ ເວລາຍັງຢູ່ ມາ ເວລາຍັງຢູ່ ຄ່ອຍປັ້ນຂຶ້ນໄປ. ຢຸດກ່ອນ. ໂອເຄ ໃຜຕາມເປົ້າແລ້ວກໍພັກເດີທຸກຄົນເດີເນາະ. ໃຜທີ່ວ່າພໍໃຈແລ້ວເນາະ ພັກເນາະ. ຂ້ອຍນີ້ຍັງບໍ່ພໍໃຈເນາະ ໄປກັນຕໍ່. ນີ້ກໍມີກຳໄລມາຢູ່ເນາະ ມີກຳໄລມາຢູ່. ມາ ເຮົາມາເບິ່ງນຳກັນ ອໍເດີນີ້ວ່າມັນຈະຂຶ້ນຕໍ່ບໍ່. ເບິ່ງຂ້ອຍເທຣດກໍໄດ້ທຸກຄົນເນາະ ຕາມເປົ້າແລ້ວກໍເບິ່ງຂ້ອຍເທຣດກໍໄດ້ເນາະ. ດຽວຈະວິເຄາະໃຫ້ເບິ່ງແບບສົດໆເນາະ. ອໍເດີນີ້ ຈັ່ງໃດກະວິນ. ເອົ້າ ໂອ້ຍ ຢອກແຮງແທ້ວະລູກ. ໂອ້ ທຸກຄົນເນາະ 1 ວິສຸດທ້າຍ ລົງມາເສີຍເນາະ. ໂອ້ຍ ຕາຍລະ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ຖ້າວ່າເຮົາວິນ ງາມໆ ຈາກຂາຍ ວິນງາມ ຕາມໄດ້ສວນໄດ້ນັ້ນແຫຼະເນາະ. ມາ ມາ ປັບເງິນເນາະ ອາດຈະພາດແດ່ ວິນແດ່ ພາດແດ່ ວິນແດ່ ບໍ່ເປັນບັນຫາ. ທຸກຄົນ ຖ້າວ່າມັນຍັງເປັນແບບນີ້ ຕາມຊື້ອີກໄມ້ໜຶ່ງກ່ອນເດີ ຕາມຊື້ອີກ. ຍັງບໍ່ກ້າສວນເນາະ ເພາະວ່າເສັ້ນໂຕນີ້ຍັງຂະໜານກັນຂຶ້ນງາມອີ່ຫຼີເນາະ ຍັງຂະໜານກັນຂຶ້ນງາມ. ແຕ່ວ່າເນັດວອລຸ່ມນີ້ ອຸ້ຍ ໂອ້ ມາ ອີ່ຫຍັງກໍເກີດຂຶ້ນໄດ້ເນາະທຸກຄົນເນາະ. ເຮົາເບິ່ງຕາມແທ່ງທຽນນີ້ ອີ່ຫຍັງກໍເກີດຂຶ້ນໄດ້. ມັນດີດແຮງຈັ່ງຊີ້ນີ້ເນາະ ສະວິງແຮງ ຄືໂຊກຣາຟທີ່ມັນສະວິງແຮງຈັ່ງຊີ້ ອີ່ຫຍັງກໍເກີດຂຶ້ນໄດ້ ບໍ່ມີຄຳວ່າ 100%. ອ້າວ ຂຶ້ນໄປຕໍ່ຕິລູກ. ແນວໂນ້ມຂາຂຶ້ນນະ ຕ້ອງຂຶ້ນຕໍ່ໄດ້ ຂຶ້ນຕໍ່ໄດ້ ເອີຍ ເຮີ້ຍ ຂຶ້ນໄປ ຂຶ້ນໄປ ເຊື່ອໝັ້ນ ອໍເດີນີ້ຈັ່ງໃດກະຂຽວ ຈັ່ງໃດກະຂຽວ. ໂອເຄ ເຫັນບໍ່? ນີ້ແຫຼະທຸກຄົນເນາະ ການເດີນເງິນນະ ຖ້າວ່າທຸກຄົນມີງົບນ້ອຍເນາະ ໄປໄມ້ລະ 2 ຫຼຽນ ກໍເສຍແລ້ວກໍຄູນເປັນສີ່ເນາະ ຫຼືວ່າ 1 ຫຼຽນ ເສຍແລ້ວກໍຄູນເປັນສອງເນາະ. ການເດີນເງິນແບບນີ້ແຫຼະເນາະ ເປັນການເຊຟຕົ້ນທຶນທີ່ດີທີ່ສຸດເດີທຸກຄົນເດີເນາະ ຂ້ອຍແນະນຳເລີຍເນາະ. ມີງົບ 1000 ກະເດີນໄມ້ລະ 10 ຫຼຽນເນາະ 20 ຫຼຽນ ປະມານນີ້. ເຮົາພາດໄດ້ຈັ່ງຄູນເງິນເນາະ ກັບມາເດີນ 10 ອໍເດີນີ້ຕາມຊື້ອີກມາ ຕາມຊື້ອີກ ຈົນກວ່າສອງເສັ້ນໂຕນີ້ຈະຫ່າງອອກຈາກກັນເດີທຸກຄົນເດີ. ຖ້າວ່າສອງເສັ້ນໂຕນີ້ຫ່າງອອກຈາກກັນແລ້ວເນາະ ມັນຂຶ້ນມາສູງແລ້ວນີ້ ມັນມີໂອກາດພັກໂຕລົງມາເນາະ. ແຕ່ວ່າອໍເດີນີ້ກະມາເບິ່ງນຳກັນວ່າມັນຈະຂຶ້ນຕໍ່ບໍ່. ຊູມເບິ່ງຍ້ອນຫຼັງນີ້ກະ ໂອເຄ ບໍ່ວ່າຊິພັກໂຕຂຶ້ນໄດ້ ຂຶ້ນໄດ້ ຕ້ອງສີຂຽວຂຶ້ນໄປ ສີຂຽວຂຶ້ນໄປໄດ້ຢູ່ ອໍເດີນີ້ ຂຶ້ນໄປລູກ. ໂອ້ຍ ພັກໂຕຊ້ຳ ອີກໜ້ອຍໜຶ່ງ. ໂອເຄ ພັກໂຕລຽບຮ້ອຍທຸກຄົນເນາະ. ກະຖ້າວ່າສ່ວນຫຼາຍເດີທຸກຄົນເດີເນາະ ມັນຂຶ້ນມາຮອດສາມຂຽວເນາະ ສາມແທ່ງທຽນ ມັນຈະພັກໂຕ ປຶບ ປຶບ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ມາ ປັບເງິນໄປຕໍ່. ນີ້ແຫຼະເນາະ ການເດີນເງິນນີ້ສຳຄັນເນາະ ພາດໜຶ່ງບໍ່ເປັນຫຍັງເນາະ ໄມ້ທີສອງຂໍພຽງແຕ່ມັນວິນ. ຖ້າວ່າແທ່ງທຽນນີ້ເປັນແດງເດີ ຂ້ອຍຈະຕາມຊື້ເດີ. ເອົ້າ ເປັນຂຽວກະຊື້ມາ ອໍເດີນີ້ ແຮ່ງຊື້ມາເຕັມຮ້ອຍຈັ່ງຊີ້ ມີໂອກາດຂຶ້ນໄປຕໍ່ໄດ້ ເພາະວ່າແນວໂນ້ມຍັງເປັນຂາຂຶ້ນຢູ່. ໄດ້ບໍ່? ອໍເດີນີ້ຂຶ້ນໄປຕໍ່ອີກໄດ້ບໍ່? ຂຶ້ນໄປໄດ້ບໍ່? ຂຶ້ນໄປໄດ້ບໍ່? ຢ່າສະຫຼັບກໍພໍລູກ. ຖ້າວ່າຕາມເນັດວອລຸ່ມນີ້ເຮົາຈະຂາຍເດີ ຖ້າຕາມອິນດິເຄເຕີໂຕນີ້ເນາະ ອິນດິເຄເຕີໂຕນີ້ຈະໃຊ້ໄດ້ໃນຊ່ວງທີ່ມັນເປັນແທ່ງທຽນສະຫຼັບເນາະ ອອກຂຽວ ອອກແດງ ຂຽວແດງ ຂຽວແດງເນາະ ສົງໄຊເວ ຂຶ້ນໄປລູກ. ໂອ້ຍ ສະຫຼັບລົງມາ. ໂອ້ຍ ທຸກຄົນເນາະ ເອົ້າ ໂອ້ ອຸດສ່າຖອດໃຈແລ້ວວ່າຊິບໍ່ວິນລະ. ໂອ້ໂຫ ໄດ້ເສີຍ. ໂອ້ໂຫ ງາມຫຼາຍຈານ ງາມຫຼາຍ. ກຳລັງວ່າຊິ ກຳລັງລົງລະຈານ. ໂອ້ ສຸດຍອດ ສຸດຍອດ ອີ່ຫຍັງກໍເກີດຂຶ້ນໄດ້. ໂອ້ ກຳໄລນີ້ຮອດ 55 ຫຼຽນແລ້ວເນາະ. ໄປກັນຕໍ່ທຸກຄົນເນາະ ເວລາຍັງບໍ່ໝົດ ເວລາຍັງບໍ່ໝົດ ໄປກັນຕໍ່. ອໍເດີນີ້ຕາມຊື້ອີກ ອໍເດີນີ້ຈັດຊື້ອີກ ມາ ໄປກັນຕໍ່. ແນວໂນ້ມຂາຂຶ້ນຈັ່ງຊີ້ເດີ ຂ້ອຍເບິ່ງຕາມອິນດິເຄເຕີໂຕນີ້ເລີຍທຸກຄົນເນາະ. ຖ້າວ່າມັນຂະໜານກັນຂຶ້ນໄປນີ້ ມັນຈະເປັນແນວໂນ້ມຂາຂຶ້ນເນາະ. ສັງເກດເບິ່ງເລີຍເນາະ ມັນຂະໜານກັນເປັນແນວໂນ້ມຂາຂຶ້ນເນາະ ມັນຕັດກັນລົງມາກໍເປັນຂາລົງ. ໂອ້ ເຫັນບໍ່? ຄືຈຸດນີ້ ຖ້າວ່າເສັ້ນໂຕນີ້ຕັດລົງມາ ເຮົາກໍຕາມຂາຍ ຂາຍ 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 ກຳໄລງາມໆເນາະ ຈົນກວ່າເສັ້ນມັນເລີ່ມຫ່າງອອກຈາກກັນເນາະ. ເສັ້ນມັນເລີ່ມຫ່າງອອກຈາກກັນແລ້ວນີ້ ເຮົາຈະຕາມຂາຍເນາະ. ຂຶ້ນໄປອີກລູກ ຂຽວ ອໍເດີນີ້ ນິ່ງໄວ້ກ່ອນ ນິ່ງໄວ້ກ່ອນ ເບຣກໄວ້ກ່ອນ. ໂອເຄ ໄປກັນຕໍ່ ປັ່ນໄປເລື້ອຍໆ ທຸກຄົນເນາະ ປັ່ນໄປເລື້ອຍໆ ເທຣດແບບຊິວໆເນາະ ບໍ່ຟ້າວໃຈຮ້ອນ ບໍ່ຟ້າວທີ່ຈະ all in ໃສ່ເນາະ. ເຮົາຊິໄປ 300 ໄປ 400 ກໍໄດ້ເນາະ ແຕ່ວ່າເຮົາບໍ່ເຮັດເນາະ ຄ່ອຍເທຣດ ຄ່ອຍປັ່ນຂຶ້ນໄປ ເປັນການບໍລິຫານຄວາມສ່ຽງເນາະ. ບໍ່ໂລບຫຼາຍ ບໍ່ໂລບຫຼາຍ ຢາກມີກຳໄລຕ້ອງໃຈເຢັນໆເນາະ. ມາ ອໍເດີນີ້ ຖ້າວ່າມັນເປັນແດງຈັ່ງຊີ້ເດີ ຂ້ອຍຈະຕາມຊື້ອີກ. ສັງເກດເບິ່ງສອງເສັ້ນໂຕນີ້ເນາະ ຍັງຂະໜານກັນຂຶ້ນໄປຢູ່. ມາ ມາເບິ່ງນຳກັນວ່າມັນຈະຂຶ້ນໄປຕໍ່ໄດ້ບໍ່? ມີໂອກາດຂຶ້ນໄປຕໍ່ໄດ້ຢູ່ເນາະ ມີໂອກາດຂຶ້ນໄປຕໍ່ໄດ້ຢູ່. ຂຶ້ນໄປຍາວໆ ລູກ ຂຶ້ນໄປຍາວໆ. ຖ້າວ່າມັນກໍ່ໂຕນະທຸກຄົນ ແທ່ງທຽນມັນກໍ່ໂຕນີ້ ມັນຈະຂຶ້ນຂຽວແບບຫຼາຍໄມ້ເນາະ. ຖ້າວ່າມັນຂຶ້ນແບບຈວດບາດດຽວ ມັນຈະພັກໂຕລົງມາຈັ່ງຊີ້ ເຫັນບໍ່? ແທ່ງທຽນຫັ້ນເນາະ ເຮົາເບິ່ງເຫັນເລີຍເນາະ ແທ່ງທຽນມັນຍາວຈັ່ງຊີ້ ມັນຈະພັກໂຕລົງມາແດງເນາະ. ໂອເຄ ກໍ່ໂຕຈັ່ງຊີ້ ງາມໆ ລູກ ນິ່ງໄວ້ກ່ອນ ຂຽວ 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 ສວຍ. ກໍຈັ່ງຊັ້ນລະບໍ? ໂອເຄ ໄປກັນຕໍ່ເນາະ ຈົນກວ່າເວລາເບິດເນາະ. ເຮັດແບບຊິວໆໄດ້ທຸກຄົນເນາະ. ຖ້າວ່າໃນປະລິມານເງິນທີ່ ເງິນເຢັນເນາະ ວ່າຊັ້ນຊະ ຄືຂ້ອຍນີ້ໄປໄມ້ລະ 100 200 ຂ້ອຍກໍໄປໄດ້ເນາະ. ຖ້າວ່າໄປໄມ້ລະ 10 ຫຼຽນນີ້ ມັນກໍຊິວໆ ປະມານນັ້ນທຸກຄົນເນາະ ມັນບໍ່ໄດ້ກົດດັນເນາະ. ໂອເຄ ມາ ອໍເດີນີ້ຕາມຊື້ອີກມາ ລອງເບິ່ງດູ ມັນຊິເປັນຂາຂຶ້ນເທົ່າໃດ. ອຸ້ຍ ລົງມາແດງເນາະ. ໂອ້ຍ ລົງມາແດງພັກໂຕ ອໍເດີນີ້ລົງມາພັກໂຕຊື່ໆ ມັນຕ້ອງຂຶ້ນໄປຕໍ່ໄດ້. ມາ ດຽວມາເບິ່ງນຳກັນ. ມັນກໍຂຶ້ນມາຫຼາຍເຕີບທຸກຄົນເນາະ ມັນກໍຂຶ້ນມາຫຼາຍເຕີບ ແຕ່ວ່າສອງເສັ້ນໂຕນີ້ຍັງຂະໜານກັນນີ້ ຕາມຊື້ເນາະ ຕາມຊື້ກ່ອນ. ມາລຸ້ນເບິ່ງນຳກັນວ່າມັນຈະຂຶ້ນໄປຕໍ່ໄດ້ບໍ່. ກຳໄລໃກ້ຊິຮອດ 200 ລະ. ມາ ໄປ ຕໍ່ໄປ ຕໍ່ໄປ ຕໍ່. ທີ່ຈິງແລ້ວ 10% ນີ້ກາຍແລ້ວເນາະ. ໂອ້ ອໍເດີນີ້ ຂຶ້ນໄປຕິ. ໂອ້ຍ ລົງມາເສີຍທຸກຄົນເນາະ. ນ້ອງວິນມາ 16 ຫຼຽນ. ໂອເຄ ສຸດຍອດຫຼາຍ. ໂອເຄ ມາ ໄປກັນຕໍ່ທຸກຄົນເນາະ. ຄືມັນກະຂຶ້ນມານີ້ເລີ່ມແລ້ວເດີທຸກຄົນເດີ. ຂ້ອຍເລີ່ມສັງເກດເຫັນແລ້ວເນາະວ່າມັນມີໂອກາດໄຊເວເດີ. ຊ່ວງນີ້ມັນເລີ່ມໄຊເວໄດ້ແລ້ວເນາະ ມີໂອກາດສະຫຼັບໄດ້ເນາະ. ມາ ຄູນເງິນຂຶ້ນໄປ. ອໍເດີນີ້ ຊື້ອີກບາດໜຶ່ງ ຕາມຊື້ອີກກ່ອນ. ອໍເດີນີ້ຊື້ອີກຈ້ະ. ເນັດຊ້າ ແມ່ນໆໆ ອິນເຕີເນັດຂ້ອຍກະຊ້າຢູ່. ໂອ້ ເນັດຊ້າອີກແລ້ວ. ມາ ຫຼັກ 9 ນະ ໂຄດຊ້າເລີຍ. ແມ່ນໆ ຂ້ອຍກະໃຊ້ຫຼັກ 9 ຄືກັນເນາະ. ຢາກຊ້າໜ້ອຍໜຶ່ງ. ມີແລ້ວນະ. ມາ ອໍເດີນີ້ນີ້ ມັນມີໂອກາດຂຶ້ນໄປໄດ້ຢູ່ເນາະ ເພາະວ່າແຮງຊື້ກະເຕັມ 100 ເນາະ ເປັນແທ່ງທຽນກືນກິນຈັ່ງຊີ້ນີ້ເນາະ. ເປັນແທ່ງທຽນກືນກິນ ສ່ວນຫຼາຍມັນຈະຂຶ້ນຕໍ່ເດີເນາະ. ແທ່ງທຽນຂຽວເນາະ ມັນສູງກວ່າແທ່ງທຽນແດງ ມັນຈະຂຶ້ນຕໍ່ຕະຫຼອດເນາະ. ອໍເດີນີ້ກະຄືກັນ ຈັ່ງໃດກະຂຽວ. ນີ້ໄວ້ກ່ອນລູກ. ໂອເຄ ເຫັນບໍ່ທຸກຄົນເນາະ ຖ້າວ່າມັນເປັນແນວໂນ້ມຂາຂຶ້ນເດີ ມັນເປັນແນວໂນ້ມຂາຂຶ້ນເນາະ ມັນເກີດມາເປັນແທ່ງທຽນກືນກິນເນາະ ແທ່ງທຽນຂຽວທີ່ມັນສູງກວ່າແທ່ງທຽນແດງ ຈະຂຶ້ນຕໍ່ເນາະ ໄປຈົນກວ່າເວລາຈະເບິດເດີທຸກຄົນເດີ. ໄປກັນຕໍ່ ໄປກັນຕໍ່ເນາະ ຕາບໃດທີ່ ອາຈານ ຕອນແລກອັນພໍຕິດລົບ ດຽວນີ້ກັບມາມີກຳໄລລະ. ໂອເຄ ສຸດຍອດ. ອຸ້ຍ ອໍເດີນີ້ ຊື້ບາດໜຶ່ງເດີທຸກຄົນເດີ. ມາ ຖາມວ່າສ່ຽງບໍ່? ສ່ຽງເດີ ອໍເດີນີ້ສ່ຽງສຸດເນາະ. ຄືຂ້ອຍໄດ້ເວົ້າເນາະ ມັນເກີດມາສາມແດງ ມັນຈະພັກໂຕ ແຕ່ວ່າເສັ້ນໂຕນີ້ຍັງຂະໜານກັນເນາະ ຂ້ອຍກໍເລີຍຕາມຊື້ເນາະ ຕາມຊື້ຢ່າງດຽວ ຊື້ໃຫ້ສຸດ. ຂຽວ ຂຽວແນ່ນອນ ອໍເດີນີ້ 100% ຂຽວ ຂຽວ ຂຽວ. ຈັ່ງວ່າລະໃດ ທຸກຄົນສັງເກດເບິ່ງແມ່ນເນາະ ໃນເມື່ອມັນເກີດມາປຶບ ເຫັນບໍ່? ສາມແທ່ງທຽນຂຽວມັນຈະພັກໂຕເນາະ ປຶບ ສາມຂຽວພັກໂຕ. ໂອ້ ອໍເດີນີ້ໜ້າຈະພັກໂຕ ມັນຂຶ້ນແຮງພຸ້ນເນາະ. ຕີລັງກາໄດ້ນະ ຕີລັງກາໄດ້ນະ. ໂອເຄ ບໍ່ເປັນຫຍັງ ມາ ປັບເງິນໄປຕໍ່ ປັບເງິນ. ໂອເຄ ບາດນີ້ເຮົາຈັບຈຸດໄດ້ແລ້ວທຸກຄົນເນາະ. ສ່ວນຫຼາຍຂ້ອຍກໍມັກຂາຍໄດ໋ເນາະ ມັນເກີດມາປຶບ ປຶບ ປຶບ. ໂອ້ ບໍ່ໄດ້ຫ້າໄມ້ຕິດເລີຍ ບໍ່ໄດ້ຫ້າໄມ້ຕິດເລີຍ. ໄປກັນຕໍ່ ໄປກັນຕໍ່. ອໍເດີນີ້ເດີທຸກຄົນເດີ ອໍເດີນີ້ຖ້າວ່າມັນລົງມາສອງແດງເດີ ເຮົາຈະຕາມຊື້ ຫຼືວ່າມັນຈົ່ງໄຊ ເຮົາຈະຕາມຊື້ເນາະ. ໂອ້ ປິດເຕັມອີກວ່າ. ມາ ຕາມຊື້ອີກມາ. ອໍເດີນີ້ໂຄດທີ່ຈະມີຄວາມສ່ຽງເດີທຸກຄົນເດີ ໂຄດທີ່ຈະມີຄວາມສ່ຽງລະ. ແຕ່ວ່າເຮົາຊູມເບິ່ງນີ້ ເສັ້ນໂຕນີ້ຍັງຂະໜານເນາະ ຕາມຊື້ໃຫ້ສຸດເລີຍມື້ນີ້ ຊື້ຈົນລວຍເລີຍມາ ເອົາແບບຊື້ຈົນລວຍເລີຍມື້ນີ້. ໂອເຄ ມາເບິ່ງນຳກັນ. ຂຶ້ນ ຂຶ້ນ ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ອໍເດີນີ້ ອ້າວ ລົງມາສະຫຼັບ. ໂອ້ ຂຶ້ນໄປຕິລູກ ຂຶ້ນໄປຕິ ເກັ່ງນະ ຂຶ້ນໄປອີກໄມ້ໜຶ່ງດູ. ມັນມີຖານອາຈານຢູ່ເທິງ. ແມ່ນຫວາ? ຈວດ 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 ຈວດ. ນີ້ໜ້າຈະບໍ່ຈວດລະຕິ. ໂອ້ ໂອເຄ ໂອເຄ ບໍ່ເປັນຫຍັງທຸກຄົນເນາະ. ທີ່ຈິງກະຄືທີ່ຂ້ອຍເວົ້າເນາະ ຖ້າວ່າມັນລົງມາສອງແດງນີ້ ຂ້ອຍໝັ້ນໃຈວ່າມັນຈະຂຶ້ນຂຽວໄດ້ ແຕ່ວ່າມັນສະຫຼັບເນາະ ມັນເລີ່ມໄຊເວແລ້ວ ເຫັນບໍ່ທຸກຄົນ? ເສັ້ນໂຕນີ້ມັນເລີ່ມໂຄ້ງແລ້ວເນາະ ເສັ້ນໂຕນີ້ເລີ່ມໂຄ້ງ. ຄູນເງິນ ອໍເດີນີ້ 40. ໂອເຄ ຕາມຊື້ອີກ ມາ ຕາມຊື້ອີກເນາະ ຕາມຊື້ອີກ. ອໍເດີນີ້ມີໂອກາດຂຶ້ນຂຽວໄດ້ ມີໂອກາດຂຶ້ນຂຽວໄດ້ທຸກຄົນເນາະ ເພາະວ່າຖ້າວ່າສ່ວນຫຼາຍເນາະ ສ່ວນຫຼາຍມັນຍັງເປັນແນວໂນ້ມຂາຂຶ້ນນະເນາະ. ຖ້າວ່າມັນລົງມາພັກໂຕສອງແດງ ມັນຈະຂຶ້ນຂຽວເນາະ. ໂຕນີ້ສອງແທ່ງທຽນແດງຂຶ້ນຂຽວ ສອງແດງຂຶ້ນຂຽວ ລົງມາສອງແດງຂຶ້ນຂຽວ ຂຶ້ນໄປຍາວໆລູກ ໃຫ້ອຸ່ນໃຈແດ່ ຂຶ້ນໄປຍາວໆ. ນິ້ງໄວ້ ຂຶ້ນໄປ ນິ້ງໄວ້ ໄປ ໄປ ນິ້ງໄວ້ ນິ້ງໄວ້ ໂອເຄ ຂຶ້ນ ເອີຍ ຈັ່ງໃດກໍວິນ ອໍເດີນີ້ ຂຶ້ນ ຂຶ້ນ ນີ້ ສວຍ. ໂອ້ ທຸກຄົນເນາະ ກຳໄລຊິຮອດ 100 ແລ້ວນີ້ເນາະ. ໄປກັນຕໍ່ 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 ກຳໄລ 200 ປາຍ. ໂອເຄ ໄປກັນຕໍ່ອີກໄມ້ໜຶ່ງເນາະ ໃຫ້ກຳໄລຮອດ 100 ຊະຮອບນີ້. ເຫັນບໍ່ ຖ້າວ່າເຮົາຄອຍປັ້ນຂຶ້ນໄປນະ ຈັ່ງໃດມັນກໍມີກຳໄລອະເນາະ ເຮົາເທຣດບໍ່ໃຈຮ້ອນນະເນາະ. ອໍເດີນີ້ ເອົ້າ ກະເທີນໃຫ້ຊື້ ແລ້ວກະຊື້ໃຫ້ສຸດມາ ຊື້ຈົນຈົບມີດຕິ້ງນີ້ເບິ່ງ ຊື້ຢ່າງດຽວເນາະມື້ນີ້ເນາະ. ເຫັນບໍ່ທຸກຄົນ? ຊື້ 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 ຊື້ຢ່າງດຽວເນາະ. ຂຶ້ນ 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 ຂາຍແຕ່ຊ່ວງແລກ ຂາຍແຕ່ຊ່ວງແລກເນາະ. ໂອເຄ ຈັ່ງໃດອໍເດີນີ້? ຂຶ້ນໄປ ເອົາຂະໜົມໃຫ້ກິນນີ້ ຂຶ້ນໄປ. ມາ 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 ດຽວຄ່ອຍມາເຊຍກ່ອນ ດຽວມາເຊຍເບິ່ງກ່ອນ. ອຸ້ຍ ໂອ້ຍ ອໍເດີນີ້ ໂອ້ ທຸກຄົນເນາະ ໜ້າຈະຂຶ້ນໄປຕິ ຄັນເກັ່ງນະ ວິນອີກໄມ້ໜຶ່ງເດ້. ໂອ້ ໜ້າຈະບໍ່ໄດ້ແລ້ວລະ ເບິ່ງຊົງນີ້ ເລີ່ມທີ່ຈະລົງມາເປັນສອງແທ່ງທຽນແລ້ວທຸກຄົນເນາະ ລົງມາແດງສອງ ຂຽວສອງ. ອໍເດີນີ້ ຖ້າວ່າມັນເປັນແດງເດີ ຖ້າວ່າມັນເປັນແດງນີ້ ເຮົາກາຣັນຕີໄດ້ເລີຍວ່າຈັ່ງໃດກໍຂຽວໄດ້ເນາະ ແຕ່ວ່າເລີ່ມໄຊເວແລ້ວເດີທຸກຄົນເດີເນາະ ມັນອາດຈະບໍ່ຂຽວຕິດໆແລ້ວເດີເນາະ ອາດຈະມີຂຽວແດ່ແດງແດ່ເດີ. ໂອເຄ ຄູນເງິນເນາະ ມາ ອໍເດີນີ້ປັບເປັນ 20 ເນາະ ຕາມຊື້ເລີຍ ມັນເປັນແດງຕາມຊື້ເລີຍເນາະ. ມາ ວິນອໍເດີນີ້ເຮົາຈະພັກເນາະທຸກຄົນເນາະ ກຳໄລມາໂຄດຫຼາຍເລີຍຮອບນີ້ ກຳໄລມາຫຼາຍແລ້ວ. ມາ ຂຶ້ນໄປນຳ ຂຶ້ນໄປ ຂຶ້ນໄປຍາວໆ ລູກ ຂຶ້ນໄປຍາວໆ. ອໍເດີນີ້ເຊື່ອໝັ້ນໄດ້ນະ ເຊື່ອໝັ້ນໄດ້ ເຊື່ອໝັ້ນໄດ້ ອໍເດີນີ້. ຂຶ້ນໄປ ຊິເອົາຂະໜົມໃຫ້ກິນນີ້ ຂຶ້ນໄປ. ຊິເອົາຂະໜົມໃຫ້ຫວາ? ໂອ້ ຊິເອົາຂະໜົມໃຫ້ອີກ. ມາ ຈັ່ງໃດກໍຕ້ອງວິນແລ້ວລະ ລໍຂະໜາດນີ້ແລ້ວເນາະ ລໍຊິເອົາຂະໜົມໃຫ້ລະ ຈັ່ງໃດກໍວິນແລ້ວ ອໍເດີນີ້. ມາ ຖ້າຂຶ້ນ ສີ່ ຊາວ ເຮີ້ຍ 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 ຢ່າຢອກລູກ ຂຽວ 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 ເສຍມັນທຸກຄົນ ເສຍມັນ ອໍເດີນີ້. ຂະໜົມ ຮຽບຮ້ອຍ ຂະໜົມຢູ່ເທິງພຸ້ນ ຂະໜົມ ຂະໜົມ. ສຸດຍອດ ສຸດຍອດ. ໂອ້ຍ ກຳໄລ ອີກອໍເດີໜຶ່ງນີ້ອາຈານ ກຳໄລລອຍເລີຍທຸກຄົນເນາະ. ເອົາອີກອໍເດີໜຶ່ງຫວາ? ໂອ້ ຮອບນີ້ນີ້ ຕົ້ນທຶນ 350 ເນາະ ບວກມາຈົນຮອດ 450 ສະແດງວ່າກຳໄລ 100 ເລີຍ. ວິນພາດ ວິນພາດເນາະ. ເອົາອີກໄມ້ໜຶ່ງເນາະ ເອົາອີກໄມ້ໜຶ່ງ ແມ່ນໆ ຕາມຊື້ເລີຍ. ເອົ້າ ມັນຊິຊ້ຳໃດ ຊື້ໃຫ້ສຸດ. ມາ ຮອບນີ້ຈັດເລີຍ ຈັດຈົນສຸດເລີຍ ມາ. ຂຶ້ນໄປຫຳ ຂຶ້ນໄປ. ຊື້ຈົນລວຍ ເອົາຂະໜົມຢູ່ເທິງພຸ້ນ ຊື້ຈົນລວຍເລີຍ ອໍເດີນີ້. ມາ ມາລຸ້ນເບິ່ງນຳກັນເນາະ ມັນຈະຂຶ້ນໄດ້ບໍ່? ອໍເດີນີ້ມີໂອກາດຂຶ້ນໄດ້ ມີໂອກາດສະຫຼັບຂຶ້ນໄປໄດ້ ມີໂອກາດໄດ້ນະ ໄດ້ນະ. ອໍເດີນີ້ເຮົາເຊື່ອໝັ້ນນະທຸກຄົນເນາະ ຈັ່ງໃດກໍຂຽວນະມື້ນີ້ນະ ມັນມາທາງຂຽວຢູ່ແລ້ວນະ ມັນເປັນແນວໂນ້ມຂາຂຶ້ນນະມື້ນີ້ນະ. ມາ ຈັ່ງໃດລູກ ຂຽວງາມໆບໍ່? ເຮີ້ຍ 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 ຢ່າຢອກ ຂຶ້ນໄປຂຽວ. ໂອເຄ ນິ່ງໄວ້ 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 ນິ່ງໄວ້. ເຫັນບໍ່ ຫຼາຍມັນ. ໂອ້ຍ ກຳໄລຕາມເປົ້າ ສຸດຈັດ ກຳໄລມາ ຂ້ອຍກະບວກມາ 100 ຂໍອີກໄມ້ໜຶ່ງ ຈານ ຂໍອີກໄມ້ໜຶ່ງ. ບໍ່ຕ້ອງເອົາແລ້ວ ບໍ່ຕ້ອງເອົາ ພັກກ່ອນ. ບໍ່ໄດ້ລະຕິ ໄມ້ໜຶ່ງລະມີໄມ້ສອງນີ້ບໍ່ເອົາເນາະ. ພັກກ່ອນທຸກຄົນເນາະ ກຳໄລຫຼາຍລະ ເວລາກະພໍດີເລີຍ ເວລາກະພໍດີເລີຍ. ໂອ້ ເຫັນບໍ່ ບວກມາ 100 ກັບ 9.5 ທຸກຄົນເນາະ 100 ກັບ 9.5 ເພາະວ່າຕົ້ນທຶນ 350 ເນາະ ຂຶ້ນມາຮອດ 400 ກັບ 50.9. ບໍ່ແມ່ນບວກຢູ່ວ່າຈັ່ງນັ້ນເດ້. ໂອ້ ຖ້າວ່າໃຜກ້າເທຣດຕາມນີ້ບວກໄດ໋ ພາດບໍ່ເກີນໄມ້ໜຶ່ງສອງໄມ້ນະ ວິນກຳໄລງາມໆເລີຍມື້ນີ້ເນາະ. ຈັ່ງໃດ ມີຄົນບວກຢູ່ຫວາ? ທຸກຄົນ ມີຄົນບວກຢູ່ຫວາ? ເຮັດສ້າງ ຈານບໍ່ໄດ້ຕາມນະ ເຮັດສ້າງ ຕາມເປັນຫຼັກເກົ້າ ຕາມຊື້ຢ່າງດຽວເນາະມື້ນີ້ເນາະ ຕາມຊື້ຢ່າງດຽວເລີຍ ຕາມຊື້ຢ່າງດຽວ. ນ້ອງມີກຳໄລຫຼຽນປາຍ ເພາະວ່າອອກບໍ່ທັນ ເນັດຊ້າ. ອໍ ໂອເຄ ກະແນ່ນອນທຸກຄົນເນາະ ອິນເຕີເນັດຢາກຊ້າແດ່ເນາະ ແຕ່ວ່າໂອເຄຢູ່ເນາະ ສຳລັບຂ້ອຍເນາະ. ອາຈານ ຮະ? ຂ້ອຍມີ 2.7 ຫຼຽນ ໄດ້ກຳໄລມາ 20 ຫຼຽນ. ໂອ້ ສຸດຍອດເນາະ ສຸດຍອດ. ຕາມເປົ້າຈານ ເກືອບຕາມເປົ້າ. ມື້ນີ້ວ່າຈະເອົາ 25 ຫຼຽນ. ຕາມເປົ້າແລ້ວກະພັກທຸກຄົນເນາະ ມີວິໄນກັບຕົນເອງເນາະ. ໂອ້ ມັນໝານເລີຍ ເກືອບຊື່ ໆ. 2026 ນີ້ມັນໝານເລີຍເນາະ ມີດຕິ້ງມື້ນີ້. ແມ່ນ ມື້ນີ້ໝານຢູ່ ຈານ ໝານຢູ່. ກຳໄລງາມໆເນາະ ມີດຕິ້ງແລກຂອງປີເລີຍໄດ໋ເນາະ ມີດຕິ້ງແລກຂອງປີເລີຍມື້ນີ້ກະ ໂອ້ ກຳໄລງາມໆ. ເຫັນບໍ່ທຸກຄົນເນາະ ການເດີນເງິນເນາະ ເຮົາໄປໄມ້ນ້ອຍໆ ແຕ່ວ່າເຮົາຄູນເນາະ ເຮົາເດີນແບບເປັນລະບຽບທຸກໄມ້ ທຸກໄມ້ ທຸກໄມ້ ກຳໄລ ເຫັນບໍ່ເນາະ ເຮົາອອກຫຼາຍໄມ້ເນາະ ອອກຫຼາຍໄມ້. ອາຈານ ໂຕນີ້ຫຼົງກົດຊື້ນະ. ໂອ້ ຫຼົງກົດຊື້ຫວາ? ອອກອໍເດີໄປຫວາ ອໍເດີນີ້ ອໍເດີເສຍ ອໍເດີເນາະ ຫຼົງກົດນີ້ກໍຕ້ອງເສຍອໍເດີ. ຈັ່ງໃດ ຂຽວແມ ຂຽວ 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 ອໍເດີນີ້ ຈັ່ງໃດກໍຂຽວ. ມາ ສວຍ ໂອ້ໂຫ ໄປ 10 ຫຼຽນໄດ້ເມື່ອກີ້ນີ້. ຢ່າເຮັດຈັ່ງຊັ້ນເນາະ ບໍ່ໄດ້ແລ້ວເນາະ ຫົວໃຈວາຍແລ້ວເນາະ ຫົວໃຈວາຍ. ບໍ່ແມ່ນ ນ້ອງຫຼົງກົດນະ. ເອີ ໄດ້ກຳໄລກໍຖອນເດີທຸກຄົນເດີ ໄດ້ກຳໄລກໍຖອນ ໄດ້ກຳໄລແບບຮູ້ໂຕ. ເອີ ທຸກຄົນເນາະ ເວລາກໍພໍດີເບີດເລີຍເນາະ ເອົາໄວ້ເປັນ ຂອບໃຈອາຈານ ມື້ໜ້າເນາະ. ໂອເຄ ມີເງິນຊື້ນົມແລ້ວ. ໂອເຄ ມີເງິນຊື້ຂະໜົມແລ້ວຫວາ? ຊື້ຢາໃຫ້ນ້ອງພີແດ່ເດີ ຊື້ຢາໃຫ້ຂ້ອຍແດ່ ຢາຂະໜົມມາພີ ແດ່ເນາະ ເອົາຢູ່ຫ້ອງນ້ອງ. ເອີ ນະ ຕັ້ງໃຈສຶກສາທຸກຄົນເນາະ ຕັ້ງໃຈສຶກສາ ຝຶກຝົນການເທຣດເອງ. ນີ້ກຳໄລສຸດຍອດອາຈານ ໂຫດຈັດ ໂຫດຈັດຈານນີ້ ສຸດຍອດ ສຸດຍອດ ປັບ 10 ປັບມາ 10 ຫຼາຍໆ ປັບມາ 10 ກໍມາເນາະ ບາດນີ້ເນາະ. ໂອເຄ ອ່ະ ໄວ້ເປັນມີຕິງໜ້າທຸກຄົນ ຕັ້ງໃຈສຶກສາເນາະ. ເຮົາຢາກໄດ້ກຳໄລຫຼາຍກໍຕ້ອງໄດ້ຝຶກຝົນໃຫ້ຫຼາຍເນາະ, ເທຣດໃຫ້ມີອັດຕາການຊະນະເນາະ, ສຶກສາໃຫ້ດີໆເດີທຸກຄົນເດີ. ທຸກໆການລົງທຶນມີຄວາມສ່ຽງເນາະ, ນີ້ແຫຼະເຂົາວ່າເນາະ, ທຸກໆການລົງທຶນມີຄວາມສ່ຽງ. ຖ້າເຮົາບໍ່ຍອມສ່ຽງ ເຮົາກໍບໍ່ເຫັນຜົນລັບເນາະ, ແຕ່ວ່າເຮົາຕ້ອງສ່ຽງຢ່າງມີຄວາມຮູ້ເດີທຸກຄົນເດີເນາະ, ສ່ຽງຢ່າງມີຄວາມຮູ້, ເອົາເງິນເຢັນມາລົງທຶນເນາະ, ເດີນເງິນໃຫ້ເປັນ, ມີເທັກນິກທີ່ດີເນາະທຸກຄົນເນາະ. ໂອເຄ ເອົາ ບາຍບາຍ, ສຳລັບເທົ່ານີ້ ຂອບໃຈທຸກຄົນທີ່ເຂົ້າຮ່ວມເດີ, ໄວ້ເປັນມື້ໜ້າ ເຈີກັນໃໝ່ທຸກຄົນ. ໂອເຄ ບາຍບາຍ ບາຍບາຍ ມື້ນີ້.